ມາ ເອີ ຂຶ້ນມານະ ວ່າມັນກິນເຂົ້າອີ່ມແລ້ວມັນຢາກ ມັນບໍ່ກິນ. ສະບາຍດີພີ່ນ້ອງ ມື້ນີ້ກໍພໍ້ກັບລຸງຊົງ ລາວຊົງແລ້ວພີ່ນ້ອງເອີຍ. ມື້ນີ້ຊິພາມາກິນເດີ ບັດເດີ ກິນພັນເຂົ້າປຸ້ນພີ່ນ້ອງ ເກົ່າຕິ ຄືເກົ່າ. ລຸງຊຸກ ພໍ່ໃຫຍ່ຊຸກເຂົ້າປຸ້ນກໍແມ່ນ. ເດີ ເດີ ກິນກັນເດີ ນີ້ເດີ ຄຳໃຫຍ່ໆເດີພີ່ນ້ອງ. ໃສ່ຜັກສະຫຼັດກອດ ໂອ້ ຜັກສະຫຼັດກູດ ໃສ່ບວກ ຜັກສະຫຼັດກູດກອບໆພີ່ນ້ອງ. ໂອ້ຍ ມີຫຍັງອັນນີ້? ໂອ້ຍ ຫຍັງນະ? ໂອ້ຍ ແມ່ນບັກງໍ້ບໍ່? ພັນເຂົ້າປຸ້ນເດີພີ່ນ້ອງເອີຍ. ເລາະທົ່ງເລາະທ່າ ເລາະໄປເລາະມາກໍເຫັນຜັກສະຫຼັດງາມ ເອົາມາກິນກັບພັນເຂົ້າປຸ້ນພີ່ນ້ອງເດີ. ເອົາບໍ່ນີ້ຮະ ເຜັດ ທັນນີ້ ເອົາ ໂອ້ຍ ໃສ່ເຜັດຈັງ ມັນມີຜັກຫອມປົນເນາະນີ້. ເຜັດບໍ່ລະ? ຜັກຫອມປົນບໍ່ມີ ບໍ່ໃຊ່ກິນເດີ. ກິນນົມຊັ້ນກໍກ້ອຍໆໄວ້. ເຮີ້ຍ ບາດນີ້ເຮືອນຂາຍມັນ ແມ່ມຶງບໍ່ຍັງບາດ ກິນຂະໜົມເປັນນະ. ກິນໄປນະ ນັ່ງມາແລ້ວນະ. ໂອ້ຍ ພີ່ນ້ອງເອີຍ ຖືກຜັກແພ້ວ ຂ້ອຍບໍ່ມັກຜັກແພ້ວ ຂຶ້ນຄັບ. ຜັກແພ້ວຄືຫຍັງ? ຜັກແພ້ວຄືຫຍັງ? ຜັກແພ້ວກໍແຊບ ແພ້ວຄືຜັກແພ້ວ. ແພ້ວ ເບິ່ງດູ. ເອົາສະຫຼັດກອບພີ່ນ້ອງເອີຍ. ຄືຂົມໆ ເອີຍ ລູກນີ້ ໃຫ້ເຂົາວ່າກິນບໍ່ຄ່ະ? ກອບໆ ກອບໆຢູ່. ມັນແມ່ນບໍ່ ອັນນີ້ຫຍັງ ກອບໆ ຄືໃຫຍ່ແທ້. ມັນໝາກສີດາຄືນີ້. ເຮັດຈັ່ງນີ້ ມັນແມ່ນງ່າຍ. ມັນກໍໄດ້ເຕີບເດ້. ສີດາເດ້ ຄົນມັນແຂງ ຈັບເຫັນ ເຫັນໄດ້ ວ່າໃຫ້ມັນຂຶ້ນກິນອັນນີ້. ກິນເຂົ້າກິນເດີແຫຼະ. ກິນເຂົ້າ ກິນເຂົ້າ ມາກະປຸ້ນກະປຸ້ນເດ້. ຢ້ານຕອນເດິກມາທ້ອງກໍກອບໆນີ້ ກາງເຂົາ. ມັນບໍ່ຍາກ ເຂົາເຄີຍກິນຢູ່ ມັນກະປຸ້ນແຫຼະ. ເຄີຍກິນຢູ່. ມັນກິນກະປຸ້ນ. ຜັກສະຫຼັດກໍບໍ່ພໍນ້ຳປານໃດພີ່ນ້ອງ ມັນຫົດນ້ຳເລື້ອຍ. ມັນດີແຕ່ມັນຂົມ ຄັນມັນຂົມແຮງຊິບໍ່ແຊບ. ໄຄແນ່ມັນບໍ່ຂົມ ກອບຄັກຢູ່. ເອົາແຊບພີ່ນ້ອງເອີຍ. ດຽວຍັງບັດນີ້ ຂ້າພະເຈົ້າເຮົາຍັງຊິຫໍ່ລັກງອດໃຫ້ບໍ່ຈັກ ໄປຫໍ່ທີ່ໃດ ງອດໂພດ. ນີ້ ຢາກໃຫ້ສາມສີ່ອັນນີ້ ມັນເກີນໄປແລ້ວ ງ່ວງ ງ່ວງໃສ່ ໄດ້ແລ້ວເນາະບາດນີ້ ໄດ້ບັກສາມແລ້ວບາດນີ້. ບັກສາມ ສາມໃນເງິນຄືບັກຕອງໄດ້ຢູ່ດອກ ມັນຈະເອົາກິນຂະໜົມປີ້ຕາຍແລ້ວ. ກິນມາເພິ່ນ. ວ່າມັນນັ້ນຫຍັງ ບັກສອງຄືບັກຫຍັງອະ? ບັກສອງເດ້ ໝູ່ເຈົ້າບັກສອງບອກຄົນບ້ານ ເປັນຕະຫຼາດເລີຍ ຢູ່ຕະຫຼາດເລີຍ. ເອົາກະແລ່ນເອົາແມ່ຈົນເງິນ ແລ້ວແມ່ຊິມາຈ່າຍ. ລາວເປັນ ຍັງຊື້ເປັນບໍ່ອີ່ຫຼານ ເລື່ອງເດລະ ເອົາເງິນມາຊື້ນ້ຳເຊື່ອເປັນເງິນ 1,000 ດຽວ ເຫຼືອຈົນເມື່ອຍ ອັນໃດກໍບໍ່ພໍ ອັນໃດກໍບໍ່ພໍ ຫຼຸດໃຫ້ຊະ ຄິດວ່າຕິ ເຂົ້າຢູທູບໄດ້ ພີ່ນ້ອງເອີຍ ວ່າແມ່ນງູລອຍເອົາຊື່ຜັກ ໜັງແຕ່ຜັກກໍແຊບເນາະ. ເປັນຫຍັງນະ? ເອົາໄປກິນຂະໜົມຈາກໍແຫ້ງແລ້ວ. ທຳໄງເຮີ້ຍ? ຢ່າເອົາເຂົ້າປຸ້ນຕິແກ້ມເດີພີ່ນ້ອງເດີ ເຮັດບາບ ເຮັດບາບ. ໃຊ່ ແນວກິນເປັນຈັງ ລຸງກຸ້ມກ້ວຍພີ່ນ້ອງເອີຍ. ຈະບອກກອບໄດ້ກອບດີແທ້ເນາະ ເປຍກັນເຂົ້າໂລດນະ. ເປັນມາຈັກບ່ອນມັນຢູ່ ຢູ່ໄດ້ຫຼາຍ ມັນຈະເອົາແນວເຮັດຕິ. ມັນກໍເຮັດໄດ້ແຫຼະ. ເອົາກິນນຳ. ແຊບ ແຊບຄັກແຊບແນ່ພີ່ນ້ອງເອີຍ ມາກິນເຂົ້າປຸ້ນນຳກັນເດີ. ມາເດີ ກິນໜັກບໍ່ ກິນພ້ອມ ມາກິນ ມາກິນເດີ ອັນນີ້ເຂົ້າທ້ອງ ເບິ່ງບໍ່ໄດ້ເຂົ້າເດ້ ເບິ່ງບໍ່ມີເດ້. ທຳມາພີ້ນະ ອາທຸກບໍ່ຢາກເຂົ້າກ້ອງອະ. ກອງປິ່ນໄປພຸ້ນເລີຍ ພໍແລ້ວ ປິ່ນມາໃຫ້ ແຊບເອີຍ ໄປເຫັນແລ້ວເຫັນເຂົ້າເດ້ ນຳມາ ນຳມາພີ້ແຫຼະ. ເພິ່ນກໍກິນບໍ່ ໃນຍັງຢູ່ ໂອ້ ມັນຍັງຖ່າຍຢູ່. ມາ ມາ ເອົາເຂົ້າມາແດ່ ເອົາເຂົ້າມາແດ່ນາງເອີຍ ຈະກິນເຂົ້າແຮງແດ່. ເອົາ ມາກິນອີກແຊບ. ຍາຍກິນຄັກຄັກ. ພີ່ນ້ອງກິນນຳເດີ ແຊບນັວ. ເອົາມາແລ້ວແມ່ ຜັກງານນະແມ່. ມັນຕົ້ມ ມັນແຈ່ວເນາະ ເປັນພັນເນາະ. ຈ້ຳແຈ່ວເອົາ ເອົາ ແບ່ງໄວ້ດຽວນີ້ ຢາຍັງຫຼາຍຢູ່ ມັນກ່ອຍໂລດຫະ ເວລາກິນເລີຍ ຖ້າໄປຫາອ້າຍທຸກກ່ອຍ ຍັດມາແມ່ນີ້ ນັ່ງໃກ້ຫຼາຍ ຍັດ ນັ່ງໄປກິນ ນັ່ງຄາເຂົ້າ. ວ້າວ ເວົ້າເຮົາ ຢູ່ ນັ່ງຈຳເນາະ ເຮົາຜູ້ນັ່ງຈຳ ຖ້ວຍເຂົ້າປຸ້ນອັນນີ້ໝົດ ຈົນຊິເບິດຖ້ວຍ ຂໍໂທດເນາະ ອັນນີ້ ມັນແໜ້ນໆ ດີເດ້. ມັນເພື່ອນທຸກເລີຍເຖີ ບໍ່ກິນເຂົ້າອະ ໃສ່ບໍ່? ຜັກ ໃສ່ ຮະ? ໃສ່ ໃສ່ໃຫ້ ກໍແລ້ວເພິ່ນຊິວ່າ ອ້າງຂະໜົມເດ້ ໃຫ້ຊື້ຂະໜົມກໍມາຊື້ນຳເດີພີ່ນ້ອງເອີຍ ກຳລັງກິນ ຂາຍຖືກໆ ໄດ້ ເບິດລາຄາ ເບິດລາຄາ ຂອງກິນ ຂອງກິນຕິ ບັດເຕີມເງິນກໍບັດໜຶ່ງ 10 ພັນ ສອງບັດ 20 ພັນກໍໄດ້. ກິນຢາໄວ້ໜ້ອຍນະ. ໄມ້ກໍໄດ້. ຈັບເອງເລີຍ ເກືອບເລີຍ. ຫາຢູ່ ຫາເຄືອມາເຫັນ ເຄືອມເຫັນຫຼານຢູ່. ແຊບບໍ່ນ້ອງ? ແຊບບໍ່? ແຊບບໍ່? ກິນເຂົ້າ ກິນຫົວໝູແລ້ວ ຫຍັງກໍໄດ້ກິນ ຫຍັງກໍໄດ້ກິນ ເຂົາຍັງໃຫ້ຢູ່ຍັດໃຈຫຍັງກໍ ນ້ຳແຈ່ວ ນ້ຳແຈ່ວຫຍ້ອຍໃສ່ຂາກໍບໍ່ຈັກແຊບເລີຍ. ຖ້າກິນເອງແຊບ ຢາກຊື້ບໍ່? ແຊບບໍ່? ທຳໄປຊວນເປີດສະປຣິງເກີໃສ່ ລາຄາໂອເຄ ພໍໄດ້ໜຶ່ງກິນຄົນດຽວ. ຫຼາພຸ້ນ ດຽວນີ້ແຫຼະ ຫຼາມັນບໍ່ໄດ້ແຊບເດ້. ສູດແຊບແລ້ວ ອ່ອນປຸງແລ້ວ. ແຊບເອົາແລ້ວກໍລູກ. ວ່າຫວານຫົດຫົວຂ່ານະ ມັນຈັບປາໝຶກຖືກຫົວຂ່າ ເຕັມປາກພີ່ນ້ອງ. ໄດ້ສົດນຳໄດ້ ເອົາຄືນໃຫ້ເບິ່ງນຳ. ນີ້ໄດ້ສົດບໍ່? ເລື່ອງຈຸກເລື່ອງ ໃນນີ້ຍັງວ່ານະ. ເປັນຍັງ ໃຫ້ຕຸດນະ ກິນຖ້າເຂົ້າຈັກ ບໍ່ໄດ້ກິນເຂົ້າແລ້ວ. ປຸ້ນມັນບໍ່? ແມ່ນບໍ່? ມັນກິນເລີຍ ມັນດັງ. ດີບໍ່? ດີ. ກິນໃຫ້ເໝືອນກີ່ບໍ່ເຮົາ? ເປັນຫຍັງ? ມັນເປັນຫຍັງແທ້? ເອົາຄວາມເຫັນພີ່ນ້ອງເອີຍ. ຄືວ່າແຊບກວ່າເກົ່າແລ້ວມື້ນີ້ນະ. ແຈ່ວແຊບບໍ່ເນາະ? ເອົາ ຄືບໍ່ແຊບແບບນີ້? ບໍ່ແຊບຖາມແລ້ວ. ບໍ່ ອັນນີ້ບໍ່ແຊບ. ທ່ຽວບໍ່ຈາດ ທ່ຽວບໍ່ຈາດ ຕົ້ມ ຫຼາຍມື້ ປາໝຶກກໍບໍ່ໄດ້ກ່ຽວວ່າ ປາແກ້ວ ກ່ຽວນ້ຳມັນ ເອົາໄປນ້ຳຂວດຊີ້ນຕິ ເອົາຊີ້ນບໍ່ແຊບ ນ້ຳປາໝຶກກໍວ່າ ຂໍຈົບຄລິບໄວ້ເທົ່ານີ້ເດີພີ່ນ້ອງເດີ ດຽວມື້ນະ ກົດໄລກົດແຊໃຫ້ເດີ ຄລິບໜ້າພໍ້ກັນໃໝ່ ສະບາຍດີ ບໍ່ຫຳ.